ການຫຼິ້ນຕາມມຸມແມ່ນບ່ອນທີ່ເດັກນ້ອຍນຳພາການຮຽນຮູ້ຂອງເຂົາເຈົ້າເອງ. ພວກເຂົາເລືອກບ່ອນທີ່ພວກເຂົາຕ້ອງການຫຼິ້ນ, ຫຼິ້ນກັບໃຜ ແລະ ດົນປານໃດທີ່ເຂົາຈະຢູ່ໃນກິດຈະກຳນັ້ນ. ມັນເປັນສິ່ງສຳຄັນສຳລັບເດັກທີ່ຈະມີເວລາໃນການຈັດການການຫຼິ້ນຂອງເຂົາເຈົ້າເອງ, ເພາະວ່າການຫຼິ້ນແມ່ນວິທີທີ່ເດັກນ້ອຍຮຽນຮູ້. ຖ້າພວກເຮົາຮຽນຮູ້ທັກສະໃໝ່ໆໃດໜຶ່ງ, ມັນໃຊ້ເວລາປະມານ 4000 ເທື່ອຊ້ຳໆກັນ, ພວກເຮົາຈຶ່ງຈະຊຳນິຊຳນານ. ແຕ່ຖ້າພວກເຮົາຮຽນຮູ້ທັກສະໃໝ່ໆໃດໜຶ່ງໂດຍຜ່ານການຫຼິ້ນ, ມັນໃຊ້ເວລາພຽງແຕ່ 20 ຫາ 30 ເທື່ອເທົ່ານັ້ນໃນການພັດທະນາທັກສະຕ່າງໆ. ເພາະວ່າການຮຽນຮູ້ຜ່ານການຫຼິ້ນເປັນເລື່ອງທີ່ມ່ວນ ແລະ ເຮັດໃຫ້ເດັກມີສ່ວນຮ່ວມຢ່າງຫ້າວຫັນ. ເດັກນ້ອຍຕ້ອງການການຮຽນຮູ້ຢ່າງຫ້າວຫັນໃນທຸກໆດ້ານທີ່ສະແດງອອກຢູ່ໃນຕາຕະລາງທັກສະການຮຽນຮູ້, ບໍ່ວ່າຈະເປັນທັກສະພື້ນຖານຂອງການເຄື່ອນໄຫວ, ການຕັດສິນໃຈ, ການແກ້ໄຂບັນຫາ, ຄວາມອົດທົນ, ການຄິດແບບມີເຫດຜົນ ແລະ ທັງໝົດນີ້ ການສົນທະນາແມ່ນຈຳເປັນໃນການພັດທະນາສະໝອງຂອງເຂົາເຈົ້າ. ການຫຼິ້ນຕາມມຸມຍັງສົ່ງເສີມການຮຽນຮູ້ທາງດ້ານອາລົມໃຫ້ກັບເດັກນ້ອຍ, ເນື່ອງຈາກວ່າເດັກມີຄວາມຮູ້ສຶກທີ່ເຂັ້ມແຂງ, ມີຄວາມນັບຖືຕົນເອງໃນທາງບວກ, ເພາະຄູໄວ້ວາງໃຈໃຫ້ຂະເຈົ້ານຳພາການຮຽນຮູ້ຂອງເຂົາເຈົ້າເອງ. ເດັກນ້ອຍຍັງຮຽນຮູ້ຜ່ານການນຳພາຂອງຄູ, ເຊິ່ງເກີດຂຶ້ນໃນເວລາຕ້ອນຮັບ, ວົງມົນຕົວໜັງສື, ວົງມົນຄະນິດສາດ, ຫຼິ້ນກາງແຈ້ງ ແລະ ເວລາເລີກຮຽນ. ແຜນງານພັດທະນາກ່ອນໄວຮຽນທີ່ມີປະສິດທິພາບ ຕ້ອງມີກິດຈະກຳທີ່ປະສົມປະສານໃນແຕ່ລະມື້, ບໍ່ວ່າຈະເປັນກິດຈະກຳທີ່ເດັກເປັນຜູ້ນຳພາເຮັດເອງ ແລະ ກິດຈະກຳທີ່ມີຄູສອນເປັນຜູ້ນຳພາ, ເພື່ອສົ່ງເສີມການພັດທະນາລວມຂອງເດັກນ້ອຍ. ການຫຼິ້ນຕາມມຸມບໍ່ແມ່ນເລື່ອງບັງເອີນ, ຂ້ອຍຈະເບິ່ງໃຫ້ແນ່ໃຈກ່ອນວ່າກິດຈະກຳທີ່ຈະເຮັດນັ້ນຢູ່ໃນຄວາມສົນໃຈຂອງເດັກ ຫຼື ເວລາທີ່ນຳໃຊ້ຫຼັກສູດຂອງລັດຖະບານ. ຂ້ອຍຈະພະຍາຍາມສ້າງໂອກາດໃຫ້ເດັກນ້ອຍໄດ້ຮຽນຮູ້ທັກສະ ແລະ ແນວຄວາມຄິດຕ່າງໆນັ້ນໂດຍຜ່ານການຫຼິ້ນ. ແຕ່ລະມື້ຂ້ອຍຮັບປະກັນວ່າມຸມຫຼິ້ນຕ່າງໆແມ່ນກຽມພ້ອມກ່ອນເດັກຈະມາຮອດໂຮງຮຽນ. ເມື່ອພວກເຂົາສຳເລັດກິດຈະກຳວົງມົນຕົວໜັງສື, ພວກເຂົາຈະຍ້າຍໄປເລືອກຫຼິ້ນຕາມມຸມຕ່າງໆດ້ວຍຕົນເອງ. ເຂົາບໍ່ຈຳເປັນຕ້ອງຖ້າໃຫ້ຂ້ອຍເອົາອຸປະກອນມາວາງໄວ້ໃສ່ບ່ອນຫຼິ້ນ. ໃນຕອນທ້າຍຂອງກິດຈະກຳວົງມົນ, ຂ້ອຍໃຊ້ວິທີທີ່ຕ່າງກັນໃນແຕ່ລະມື້ ເພື່ອຮັບປະກັນວ່າເດັກນ້ອຍທຸກຄົນມີໂອກາດທີ່ຈະອອກຈາກວົງມົນກ່ອນ ເພື່ອໃຫ້ພວກເຂົາເລືອກບ່ອນຫຼິ້ນທີ່ຕົນເອງມັກ. ຂ້ອຍອາດຈະໃຫ້ເດັກປະຈຳວັນເລືອກໝູ່ຂອງເຂົາເຈົ້າຍ້າຍໄປຫຼິ້ນເປັນກຸ່ມນ້ອຍ ຕາມທີ່ກຳນົດໄວ້ໃນແຕ່ລະມຸມ. ເມື່ອເດັກນ້ອຍຫຼິ້ນຕາມມຸມ, ໜ້າທີ່ຂອງຂ້ອຍແມ່ນສັງເກດເບິ່ງເດັກນ້ອຍ. ຂ້ອຍເບິ່ງວ່າເດັກນ້ອຍກຳລັງຫຼິ້ນເກມຫຍັງ, ຫຼິ້ນແນວໃດ. ຂ້ອຍຍັງເບິ່ງອີກວ່າມີເດັກຜູ້ໃດທີ່ມີຄວາມຕ້ອງການຄວາມຊ່ວຍເຫຼືອໃນການເລືອກເຄື່ອງຫຼິ້ນ. ຂ້ອຍຈະຫຍັບເຂົ້າໄປໃກ້ໆ ແລະ ຫຍໍ້ໂຕລົງໃຫ້ສ່ຳລະດັບຄວາມສູງຂອງພວກເຂົາ. ທຳອິດຂ້ອຍຈະເບິ່ງ, ຟັງ ແລ້ວສົນທະນາກັບພວກເຂົາ. ຂ້ອຍຈະຖາມພວກເຂົາວ່າ ພວກເຂົາກຳລັງເຮັດຫຍັງ ຫຼື ຫຼິ້ນຫຍັງ ເພື່ອສ້າງຂະບວນການຄົ້ນຄິດ ແລະ ຮຽນຮູ້ໃຫ້ແກ່ເດັກ. ຖ້າຂ້ອຍເຫັນເດັກຢືນເບິ່ງໝູ່ຄົນອື່ນຫຼິ້ນ, ຂ້ອຍຈະໄປຖາມເດັກຄົນດັ່ງກ່າວວ່າ ຫຼານກຳລັງຫຼິ້ນອັນນີ້ບໍ່? ຫຼື ຫຼານມັກເບິ່ງໝູ່ຫຼິ້ນໂຕນີ້ບໍ່? ຖ້າເດັກຕອບວ່າບໍ່, ຂ້ອຍຈະຊ່ວຍເດັກຄົນນັ້ນໄປເລືອກມຸມຫຼິ້ນ. ໃນຕອນທ້າຍຂອງເວລາຫຼິ້ນ, ເດັກນ້ອຍໄດ້ມີຄວາມຫ້າວຫັນໃນການເກັບມ້ຽນເຄື່ອງຫຼິ້ນ ແລະ ຊ່ວຍທຳຄວາມສະອາດ. ສິ່ງເຫຼົ່ານີ້ແມ່ນຊ່ວຍພັດທະນາຈິດສຳນຶກຂອງຄວາມຮັບຜິດຊອບໃນການດູແລຫ້ອງຮຽນ, ເຄື່ອງຫຼິ້ນ ແລະ ເຮັດວຽກຮ່ວມກັນ. ການປະຕິບັດເຫຼົ່ານີ້ໄດ້ສະແດງໃຫ້ເຫັນວ່າ ເດັກຊາຍ ແລະ ເດັກຍິງສາມາດຊ່ວຍກັນໃນການທຳຄວາມສະອາດ. ສຳລັບເດັກນ້ອຍທີ່ຈັດເຄື່ອງເປັນລະບຽບຮຽບຮ້ອຍແລ້ວ, ພວກເຂົາກໍຈະຍ້າຍໄປກິດຈະກຳວົງມົນ ແລະ ລໍຖ້າຄູສອນ. ເພື່ອສິ້ນສຸດວິດີໂອນີ້, ພວກເຮົາຊຸກຍູ້ໃຫ້ທ່ານສະທ້ອນຄືນກ່ຽວກັບສິ່ງທີ່ທ່ານເຫັນຜ່ານມາ. ຖາມຄຳຖາມເຫຼົ່ານີ້ກັບຕົວທ່ານເອງ. ທ່ານສາມາດເອົາຄວາມຄິດໃໝ່ໆເພີ່ມເຂົ້າໃນການເຮັດກິດຈະກຳປະຈຳວັນທີ່ທ່ານໄດ້ເຮັດກັບເດັກ.